ຖືກຕົວ ກະເຈັບແດ່ມັນເປັນທຳມະດາ. ໃຫ້ນຳເຂົາເຮັດຫຍັງ ຈັງນ້ຳຕາໄຫຼແຮງ ເຂົາບໍ່ແມ່ນແມ່ ບໍ່ແມ່ນພີ່ນ້ອງ. ສະບາຍດີ ແຟນເພງທຸກຄົນເນາະ. ມື້ນີ້ອາຈານຊິມາບອກຂ່າວດີເດີ. ສຳລັບຜູ້ໃດຢາກເປັນສິນລະປິນເນາະ, ຜູ້ໃດທີ່ຕິດຕາມອາຈານວ່າຊັ້ນຊະ, ອາຈານເຮັດວິດີໂອນີ້ຂຶ້ນມາກໍເພື່ອຢາກບອກຂ່າວດີວ່າອາຈານກຳລັງຕາມຫາເງົາສຽງຂອງອາຈານເນາະ, ຫາຄົນທີ່ສຽງເໝືອນອາຈານວ່າຊັ້ນຊະ. ຖ້າຜູ້ໃດຄິດວ່າຕົວເອງສຽງເໝືອນອາຈານເນາະ, ສຽງຄ້າຍສຽງອາຈານ, ໃຫ້ຮ້ອງເພງອາຈານ, ໃຫ້ເປັນເພງໃຫ້ນຳເຂົາເຮັດຫຍັງບໍ ຫຼືວ່າເປັນເພງແມ່ກິນເຂົ້າກັບແຈ່ວ ລູກແອວຊື້ໄອໂຟນບໍ ຫຼືວ່າເພງອັນໃດກໍໄດ້ທີ່ເປັນເພງອາຈານວ່າຊັ້ນຊະ. ແລ້ວຮ້ອງ ແລ້ວແທັກເຂົ້າມາເຟສອາຈານ ຫຼືວ່າສົ່ງເຂົ້າມາເມສເຊັນເຈີ ຫຼືສົ່ງເຂົ້າມາເບີວອດແອັບກໍໄດ້ເນາະ, ເບີວອດແອັບອາຈານ 22498629 ເນາະ. ເພາະວ່າຖ້າສຽງໃຜຄ້າຍສຽງອາຈານທີ່ສຸດນະ, ອາຈານຈະເອົາສອງຄົນ ຍິງໜຶ່ງຊາຍໜຶ່ງເນາະ. ຜູ້ໃດຊິສຽງຄ້າຍທີ່ສຸດ ອາຈານຈະອັດເພງໃຫ້, ຄືຈະໃຫ້ຮ້ອງເພງໃຫ້ນຳເຂົາເຮັດຫຍັງຄືນ ແລະຈະແຕ່ງເພງໃໝ່ໃຫ້ອີກ, ອັດເພງໃໝ່ໃຫ້ອີກ. ນອກນັ້ນອາຈານຍັງຈະເອົາມາສະແດງຮູບເງົານຳອາຈານເນາະ. ອາຈານກຳລັງຈະເຮັດຮູບເງົາສັ້ນຢູ່ ຄືຮູບເງົາມົນຮັກປາແດກຕວງເນາະ, ຊື່ຮູບເງົາຂອງອາຈານ. ອາຈານກຳລັງຈະເຮັດເພງປະກອບຮູບເງົາມີຢູ່ 10 ເພງ, ເພງປະກອບຮູບເງົາມີຢູ່ 10 ເພງ. ສະນັ້ນຜູ້ໃດທີ່ສຽງຄ້າຍອາຈານ ທີ່ອາຈານເວົ້າສອງຄົນນີ້, ຖ້າຜູ້ໃດສຽງທີ່ອາຈານຖືກຄັດເລືອກມານະ, ອາດຈະໄດ້ສະແດງຮູບເງົານຳອາຈານ ແລ້ວກໍໄດ້ຮ້ອງເພງອີກ. ຄືວ່າຊິໄດ້ຮ້ອງຫຼາຍເພງຢູ່ເນາະ. ອາຈານຈະເອົາສອງຄົນເດີ, ໜຶ່ງຍິງໜຶ່ງຊາຍໜຶ່ງ. ຜູ້ຍິງນີ້ຈະບໍ່ໄດ້ວ່າສຽງຄ້າຍອາຈານເນາະ, ຄືຜູ້ຍິງນີ້ຮ້ອງດີທີ່ສຸດ, ອາຈານຈະເອົາຄົນໜຶ່ງເນາະ. ຖ້າວ່າຜູ້ໃດມັກ ຫຼືວ່າຕິດຕາມອາຈານ, ເຫັນວິດີໂອອາຈານນີ້ແມ່ນໃຫ້ຮ້ອງເພງໃສ່ໂທລະສັບ, ອັດໃສ່ໂທລະສັບ ຫຼືວ່າຖ່າຍມາໃຫ້ອາຈານເນາະ, ແລ້ວແທັກເຂົ້າເຟສອາຈານ. ທີ່ສຳຄັນໃຫ້ບອກວັນເດືອນປີເກີດເນາະ, ບອກອາຍຸ ຄືວ່າບ້ານຢູ່ປັດຈຸບັນເນາະ ວ່າຢູ່ໃສເນາະ, ວ່າອາຍຸເທົ່າໃດ ວັນເດືອນປີເກີດຫັ້ນນະ. ແລ້ວກໍລອງຮ້ອງເພງ ຖ່າຍເປັນຄລິບວິດີໂອເຂົ້າມາເນາະ, ແລ້ວແທັກເຂົ້າມາເຟສອາຈານເນາະ. ແລ້ວອາຈານຈະເປັນຜູ້ຄັດເລືອກ, ເປັນຜູ້ຄັດເລືອກ, ອາຈານຈະເລືອກ ຖ້າວ່າຜູ້ໃດສຽງຄ້າຍອາຈານທີ່ສຸດຫັ້ນນະ, ອາຈານຈະອັດເພງໃຫ້ເນາະ, ຈະເຮັດເພງໃໝ່ໃຫ້, ຈະບໍ່ໄດ້ເສຍຫຍັງຈັກຢ່າງເລີຍ. ອາຈານຈະເຮັດ, ອາຈານເປັນຄົນລົງທຶນເນາະ, ເພາະວ່າບໍ່ຕ້ອງຫ່ວງວ່າອາຈານມີຄົບທຸກຢ່າງເນາະ, ເພາະອາຈານເປັນຄົນແຕ່ງເພງເອງ, ອັດດົນຕີ, ເຮັດດົນຕີເອງ, ອັດເອງ, ຫ້ອງອັດອາຈານເອງ, ອາຈານຖ່າຍທຳຕັດຕໍ່ເອງເນາະ. ສະນັ້ນບໍ່ຕ້ອງຫ່ວງ, ອາຈານເຮັດໄດ້ຢູ່ແລ້ວເນາະ. ມີແຕ່ວ່າໃຫ້ທຸກຄົນນັ້ນຮ້ອງມາເນາະ ວ່າໃຜສຽງຄ້າຍສຽງອາຈານວ່າຊັ້ນຊະ. ແລະອາຈານຈະຄັດເລືອກເອົາທີໜຶ່ງເນາະ, ຍິງໜຶ່ງຊາຍໜຶ່ງເນາະ, ຈະເອົາແຕ່ສອງຄົນເທົ່ານັ້ນເນາະ. ສະນັ້ນໃຫ້ພວກແຟນເພງເຮົານີ້ນະ ຮ້ອງເຂົ້າມາເນາະ. ອາຈານເຮັດວິດີໂອນີ້ຂຶ້ນມາກໍເພື່ອຫຍັງ? ເພື່ອວ່າຢາກໃຫ້ໂອກາດທຸກໆຄົນທີ່ວ່າຕິດຕາມອາຈານ ຫຼືວ່າມັກ ຈື່ໄວ້ເນາະ, ວິດີໂອນີ້ເນາະ ຄືເຮັດຕາມຫາເງົາສຽງຂອງອາຈານວ່າຊັ້ນຊະ. ວິດີໂອນີ້ເປັນໃຫ້ຊື່ສຸດວ່າຕາມຫາເງົາສຽງຂອງອາຈານ. ຖ້າວ່າຜູ້ໃດຄິດວ່າຕົວເອງສຽງຄ້າຍກໍສົ່ງເຂົ້າມາເນາະ. ຢ່າລືມເນາະ, ຂອບໃຈຫຼາຍໆ ຜູ້ທີ່ວ່າຕິດຕາມອາຈານນະ ກໍຂອບໃຈຫຼາຍໆ. ແລ້ວກໍຢ່າລືມເດີ ສົ່ງເຂົ້າມາເດີ. ສົ່ງເຂົ້າມາຫຼາຍໆເນາະ, ອາຈານຈະເປັນຄົນຕັດສິນເນາະ. ຂອບໃຈຫຼາຍໆເນາະ. ແຄ້ນເອັກ ບໍ່ມີໃຜຊິມາໃຫ້.